ຖ້າໃຈເຮົາດີ ຈະຢູ່ທີ່ໃດກໍຮົ່ມເຢັນ, ຖ້າໃຈເຮົາເຢັນ ເຫັນສິ່ງໃດກໍງົດງາມ, ຖ້າໃຈເຮົາສູງ ຈະຄິດເລື່ອງໃດກໍເລີດລ້ຳ, ຖ້າໃຈເຮົາງາມ ເຮັດສິ່ງໃດ ທຳອັນໃດກໍຈະເລີນ. ສຸກຢູ່ໃຕ້ລຸ່ມຟ້າ ຍັງຊິທໍ່ຄວາມພໍໃຈ, ສຸກຢູ່ໃຈພໍພຽງ ແມ່ນຢູ່ໃສກໍພໍໄດ້, ບໍ່ຝັນໄກເກີນຕົວເອື້ອມ, ກຳລັງມີໄດ້ສ້າງກໍ່, ມີແຕ່ພຽງລ້ຽງປາກທ້ອງ ກໍສຸກແລ້ວຢູ່ທີ່ໃຈ. ຟັງເດີໂຍມ, ຄຳວ່າຊີວິດມັນຍາກສະເໝີ, ບໍ່ສູ້ກໍອົດຕາຍ, ສູ້ລາງເທື່ອກໍອາດລອດ. ບໍ່ມີຕົ້ນທຶນຊີວິດຄືຄົນອື່ນເຂົາ, ເຮົາຕ້ອງພະຍາຍາມ, ເມື່ອຍແດ່ ທໍ້ແດ່, ນີ້ລະເຂົາເອີ້ນວ່າຊີວິດ. ຈົ່ງຮູ້ໄວ້ວ່າ ທຸກສິ່ງທຸກຢ່າງສຳເລັດໄດ້ດ້ວຍໃຈ, ໃຈເປັນນາຍ ກາຍເປັນບ່າວ. ໃນຄຳພີພະທຳມະບົດກ່າວໄວ້ວ່າ ໃຈເປັນໃຫຍ່, ໃຈເປັນປະທານ, ໃຈສຳຄັນທີ່ສຸດ. ທຸກສິ່ງທຸກຢ່າງນັ້ນສຳເລັດໄດ້ດ້ວຍໃຈ. ຖ້າໃຈດີ, ການເວົ້າ ຫຼື ການເຮັດໃນສິ່ງທີ່ດີ, ສຸກກໍຍ່ອມຕາມຕິດຕົນ ດັ່ງເງົາຕາມຕົວຕົນ. ຖ້າຄິດຊົ່ວ, ເວົ້າບໍ່ດີ, ເຮັດບໍ່ດີ, ທຸກຍ່ອມຕິດຕາມຕົວຕົນ, ເປັນດັ່ງລໍ້ກຽນໝູນວຽນຕາມຮອຍຕີນຄວາຍ. ພຶດຕິກຳທັງຫຼາຍທັງໝົດ, ບໍ່ວ່າຈະເປັນການເວົ້າ, ການກະທຳ, ມັນຜັນໄປຕາມຄວາມຄິດ. ສະນັ້ນ, ຖ້າເຮົາຄິດບໍ່ດີຕະຫຼອດ, ຈັກວັນໜຶ່ງເຈົ້າຈະເຮັດບໍ່ດີ. ສະນັ້ນ, ຖ້າເຮົາຄິດບໍ່ດີ, ໃຫ້ເລີກຄິດສາ. ເຮົາຄິດແບບໃດ, ເຮົາຈະໄດ້ຄຸນນະພາບຊີວິດແບບນັ້ນ. ຖ້າເຮົາຄິດແຕ່ເລື່ອງດີໆ, ກໍຈະມີຄຸນນະພາບຊີວິດທີ່ດີ. ທຸກຢ່າງຢູ່ທີ່ຈິດໃຈຂອງເຮົາ. ຈະສຳເລັດ ຫຼື ລົ້ມເຫຼວ ກໍຢູ່ທີ່ຈິດໃຈຂອງເຮົາ. ບໍ່ວ່າຈະເປັນອັນໃດຈະມາຂັດຂວາງຍຸແຍ່ຢ່າງໃດ, ຖ້າເຮົາມຸ່ງໝັ້ນ ເອົາຈິງເອົາຈັງ, ຈັກໜ້ອຍມັນກໍຈະສຳເລັດ. ບໍ່ວ່າຈະເປັນຜູ້ຊາຍ ຜູ້ຍິງ, ສຳເລັດໄດ້ທັງນັ້ນ. ສຳຄັນວ່າໃຈເຈົ້າແຂງດັ່ງເພັດຫຼືບໍ່ກໍເທົ່ານັ້ນ. ໂຊກບໍ່ເຄີຍສ້າງຄວາມສຳເລັດ, ແຕ່ຄວາມສຳເລັດເລີ່ມຈາກເຮົາສ້າງຂຶ້ນ. ໃນວັນທີ່ເຮົາບໍ່